ນ້ອງ. ຮະ? ແກງໜໍ່ໄມ້ ແກງໜໍ່ໄມ້ ໃສ່ກັບເຫັດປົດບໍ່ນະ? ແກງໜໍ່ໄມ້ບໍ່ໃສ່ຢານາງ ມັນແໜ້ນແທ້ບາດ. ໂອ້ ໃສ່ເນາະ ໃສ່ຢູ່ຢານາງ. ຊື້ໄປມັນກໍບໍ່ໄດ້. ອັນເປັນຈັ່ງໃດແດ່ ຖາມກ່ອນບາດນີ້ ຫຼັງຈາກທີ່ໄດ້ກິນຫືດກິນຢາໄປກໍໄຄແດ່ບໍ່? ໂດຍ ບໍ່ເຈັບ. ບໍ່ເຈັບແລ້ວ. ໂດຍ. ໄຄຢູ່. ຫາມາແຕ່ໃຜ. ກຶກຶ ຖືວ່າກິນຄູ່ມື້ເນາະ. ໂດຍ. ຕາມທີ່ໃຫ້ບອກຫັ້ນບໍ່? ເຈີຢາສະຕີບໍ່ ປ້ອງເຂົ້າໄປຕຸ້ຍລຶງເລີຍບາດນີ້. ດີແລ້ວ ເຂົາວ່າມັນເຊົາກໍໄດ້ ມັນບໍ່ເຈັບບໍ່ຫຍັງກະກິນໄປໂລດ ບໍ່ເປັນຫຍັງດອກ. ພີ່ນ້ອງເນາະ. ເອົາເນາະພີ່ນ້ອງ ກະມາຮອດມາເຖິງເປັນທີ່ຮຽບຮ້ອຍບາດນີ້. ໂອ້ຍ ນີ້ພີ່ນ້ອງເອີຍ ມື້ນີ້ສາມໜຸ່ມຊຸ່ມໃຈ ແມ່ກະໄຊເນາະ ເພື່ອຊິມາຮອດມາເຖິງນີ້ກະ ປາດໂທ້ ຫູຫຼັບຕັບໄໝ້ໄປຫຼາຍເຕີບ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ ກະທາງບ່າວຕູນຊິເຂົ້າໄປຫາທາງແມ່ຕູ້ຂອງນ້ອງພອນເພິ່ນກ່ອນ. ພໍດີຫຼັງຈາກທີ່ທາງບ່າວຕູນໄດ້ເວົ້າໄດ້ວ່າ ໄດ້ນັດໝາຍກັບທາງແມ່ຕູ້ເພິ່ນໄວ້ແລ້ວ ກໍຄືຊິຊື້ຢາໄປໃຫ້ທາງແມ່ຕູ້ເພິ່ນ. ບໍ່ຮູ້ວ່າຊິເຊົາຫຼືບໍ່ເຊົາແຫຼະ ທາງບ່າວຕູນກໍຊິຊື້ໄປໃຫ້ເບິ່ງກ່ອນ ຢາຢອດຕາ. ລາວວ່າມັນຄັດມັນເຈັບລາວວ່າ. ທາງບ່າວຕູນກໍລືມ ແຕ່ລະມື້ນີ້ກໍໄດ້ເຂົ້າມາ ພໍດີມື້ນີ້ກໍແວະເຂົ້າໄປຊື້ເອົາ ແລ້ວກະຊິເອົາໄປໃຫ້ທາງແມ່ຕູ້ເພິ່ນກ່ອນເນາະ. ມານຳກັນສາມໜຸ່ມ ມື້ນີ້ກໍໄດ້ມາຮອດຈອດເຖິງແລ້ວພີ່ນ້ອງເອີຍ. ໃນລະຫວ່າງການເດີນທາງກະຄືເຫັນນັ້ນແຫຼະພີ່ນ້ອງ ປາດໂທ້ ຫູຫຼັບຕັບໄໝ້ມາ ເຮັດໃສ່ວີວີມາ ໂອ້ຍເນາະ. ໄປ ດຽວໄປເບິ່ງໄປຊົມນຳກັນພີ່ນ້ອງ ລາວຢູ່ຢູ່ບໍ່ ແລ້ວທາງບ່າວຕູນຊິຖາມເລື່ອງສອກເລື່ອງເສົາກ່ອນເນາະ ວ່າເຮົາຊິຫາຢູ່ໃສ. ຖ້າວ່າຢູ່ໃນບ້ານນີ້ເພິ່ນແບບວ່າຮັບຜ່າມາຂາຍ ກະຊິໃຫ້ເພິ່ນນັ້ນແຫຼະຫາມາໃຫ້ພີ່ນ້ອງ ເສົາສາມຕົ້ນເນາະ. ພາບກະຊິມືດໆແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆ. ໂທ້ ແມ່ນຫຍັງເດ້ບາດນີ້? ເຮັດ ແຕ່ວ່າຫາເຫັດເຜາະມາສູ່ເຮົາກິນບໍ່ຈັກ. ເມື່ອຍເດ້. ເຫັນວ່າໄດ໋. ສະບາຍດີ ສະບາຍດີ. ແມ່ນຫຍັງນັ້ນນ້ອງ? ຮະ? ແກງໜໍ່ໄມ້ ແກງໜໍ່ໄມ້ ໃສ່ກັບເຫັດປົດບໍ່ນະ? ແກງໜໍ່ໄມ້ບໍ່ໃສ່ຢານາງ ມັນແໜ້ນແທ້ບາດ. ໂອ້ ໃສ່ເນາະ ໃສ່ຢູ່ ຢານາງກໍໃສ່ຢູ່. ສະບາຍດີລະ ສະບາຍດີເດີ. ສະບາຍດີ. ແປກບໍ່ມາມື້ນີ້? ໂດຍ. ນ້ອງພອນງົງ ມາມື້ນີ້ພີ່ນ້ອງເອີຍ. ລົດຈັກຄັນດຽວອັດກັນມາ ແຕ່ວ່າຄັນນີ້ຂອງບໍ່ໄດ້. ແມ່ນ. ພໍດີເອົາໄປ ເພິ່ນໄປນຳລຸງເຮີມພີ່ນ້ອງເອີຍເນາະ ກໍໄດ້ ກໍໄດ້ຂີ່ເຂົ້າມາໃນ ຈອງເພິ່ນມາກ່ອນ ຈອງມາຂີ່ ວ່າຊັ້ນຊະ. ເພາະລົດລາວກໍມີຢັນເລີຍນີ້ ຄັກເລີຍ ຄັກແນ່ອີ່ຫຼີນີ້ເນາະ. ຄັນແທງບໍ່ເຂົ້າ ລົ້ມບໍ່ເປັນຫຍັງ. ບໍ່ເຫຼືອ ບໍ່ເຫຼືອຂ້ອຍວ່າ. ຄັກຈ້ຳເລີຍ ຈູບເຈົ້າເຈົ້າ. ຄັກບໍ່? ສົມມາໃໝ່ຢູ່ໜ້ອຍເນາະ. ຄັກຢູ່ ຄັກຢູ່. ໄດ້ການ ໄດ້ການ. ໂອ້ຍ ພໍຖອຍກໍຖອຍແລ້ວບໍ່ຍາວເອີຍ ແຕ່ລາວຍັງເຮັດໂລດນະ. ບໍ່ຮູ້ນະ ເວົ້າຫຍັງຫຼາຍ ມັນແຫ້ງມັນກອບແລ້ວວ່າຕິ. ເອົາລອງດູບໍ່ຍາວ. ອີ່ມເລີຍ ບອກຕົງເລີຍ. ແໜ້ນຄັກຢູ່ເດ້ນ້ອງເອີຍ ກິນແລ້ວກໍເຂົ້າມານີ້ນະ. ຂອບໃຈຫຼາຍໆ ໂດຍ ສຳບາຍດີຫຼ້າ ສຳບາຍດີ. ໃຜໄປຫານີ້ນະ? ໃຜແກງ? ລຸງເຮີມແກງ. ລຸງເຮີມແກງ. ໂອ້ ເບິ່ງ ເບິ່ງ ເບິ່ງ. ຊີມເບິ່ງ ເອົາຊີມເບິ່ງ ນ້ຳໃຈນ້ອງເພິ່ນພີ່ນ້ອງ. ຊີມເບິ່ງກ່ອນ ກິນ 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 ພໍດີ. ອ່ະ ເຈົ້າກິນໄດ້ ກິນໄດ້. ເຈົ້າຄືວ່າບໍ່ຮູ້? ແຊບ. ຮະ? ແຊບ. ແຊບຢູ່. ເຈົ້າກິນແລ້ວບໍ່? ກິນ. ຄືວ່າບໍ່ຮູ້ຈ້ະ? ບໍ່ ລົດ ຢ້ານແບບວ່າ ຄືນ້ອງເພິ່ນນີ້ກິນອີກລົດຊາດໜຶ່ງ ຢ້ານກິນຈາງເດ້ເນາະ. ເວົ້າດີເດ້. ເຂົາເບິ່ງຄລິບຢູ່ເດ້ ໃຫ້ເຈົ້າໄດ້. ແກງໜໍ່ໄມ້ລຸງເຂີມ ແກງທີ່ບ້ານນ້ອງພອນກໍອະລ່ອຍເໝືອນກັນນະນີ້. ນີ້ ອ່ອນແທ້ ໜໍ່ໄມ້ຫຍັງນ້ອງ? ຫຶ? ໜໍ່ໄມ້ຫຍັງ? ໜໍ່ໄມ້ກະສະ. ຮະ? ໜໍ່ໄມ້ອັນໃດເກາະ? ໜໍ່ໄມ້ກະສະ. ໂອ້ ລືມໄປເລີຍ. ນີ້ບໍ່? ໜໍ່ໄມ້ກະສະ. ແມ່ນ. ໜໍ່ໄມ້ໄຜບ້ານເດ້ໂຕນີ້. ໂດຍ ກໍໃຫຍ່ໆນີ້. ໜໍ່ໄມ້ອ່ອນເທົ່າໃດ? ແມ່ນບໍ່ ກໍໜໍ່ໄມ້ໄຜບ້ານນີ້? ໂດຍ. ໜໍ່ໄມ້ໂຕນີ້? ໂດຍ. ໂຕນ້ອງແກງຫັ້ນບໍ່ແມ່ນ ໜໍ່ໄມ້ຢູ່ຫ້ວຍ. ແຕ່ວ່າອັນໂຕແກງນີ້ນັ້ນເປັນໜໍ່ໄມ້ກະສະ. ໂດຍ. ອັນຄ້າຍໆໜໍ່ໄມ້ອັນນີ້ນະ ໄມ້ໄຜ່ໜາມເຮົານີ້ ແຕ່ວ່າມັນ ກັນກໍຖາມວ່າ ໜໍ່ໄມ້ຫຍັງນ້ອງນີ້ນະ ໂຕຊິເວົ້າໄປຮອດຫຍັງ ໄມ້ບ້ານພີ່ນີ້ ນີ້ເນາະ. ໂອ້ຍ ພໍ່ນີ້ ອັນແກງນີ້ໄມ້ກະສະ ແມ່ນບໍ່? ໂດຍ. ແຕ່ອັນນີ້ໜໍ່ໄມ້ໃນໝູ່ບ້ານ. ອ້າຍຮູ້ຢູ່ນີ້ ອັນນີ້ໜໍ່ໄມ້ທາງໄຟນີ້. ອ້າຍຖາມວ່ານີ້ໜໍ່ໄມ້ຫຍັງ? ພາກັນໄປຫາມື້ເຊົ້ານີ້ວ່າຕິ. ໂດຍ. ກິນນຳກັນລະເຮີ້ຍ. ເບິດບໍ່ມ່ວງ? ເບິດລະ ກິນ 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 ມາຈົນວ່າມ່ວງເບິດເນາະ. ບໍ່ ບໍ່ກ່ຽວ ບໍ່ແມ່ນເດ້ ບໍ່ບຸນ ເພິ່ນເກັບໄປມ່ວງໄປເບິດ. ແມ່ນບໍ່? ເພິ່ນຕ່ອຍໄປມ່ວມໄວ້ແຫຼະ. ກິນ ກິນເນາະ. ຝົນຊິຕົກກັບບັດນີ້ ຄຶ້ມມາແລ້ວ ຄຶ້ມມາແລ້ວ. ອ້າຍເວົ້າຂໍໂທດ ອ້າຍກິນເຂົ້າມາແລ້ວ ກິນ ກິນແລ້ວເຂົ້າມາກິນ ກໍກິນ ກໍກິນນ້ອງເພິ່ນແລ້ວເນາະ. ແມ່ນ ເຫັນໃຈນ້ອງເພິ່ນ. ໄປຫາຢູ່ນາພຸ້ນບໍ່? ໄປຢູ່ຫ້ວຍ. ໂດຍ ຫ້ວຍບ່ອນ ລົງໄປນີ້. ໂດຍ. ຫ້ວຍທີ່ວ່າເຮົາຂ້າມຂົວມານີ້ລະຫວາ? ໂດຍ. ຫຼາຍບໍ່ໜໍ່ໄມ້? ໂດຍ ເປັນເດືອນ ຄ່ອຍຂຶ້ນເນາະ. ໂດຍ. ພໍໄດ້ຢູ່ຊ່ວງນີ້ ພໍໄດ້ແກງເນາະ ເພາະວ່າມັນໜ້າຝົນແລ້ວເດ້ ເຂົ້າລະດູມັນແຫຼະ. ຍາມໜໍ່ໄມ້ແຫຼະ ຍາມໜໍ່ໄມ້ດອກຊ່ວງນີ້ເນາະ. ໄກຢູ່ດອກຊະເນາະ. ຍາມໄປກໍໄດ້ ຍາມນ້ອງໄທນ້ອງແມງໄດ້ຕິ. ແຖວພຸ້ນນັ້ນນະ. ຮູ້ຈັກເອົາມາໃສ່ກະໂຫຼກເລ້ຍພີ່ນ້ອງ ໜໍ່ໃຫຍ່ ໄປຫາເນາະ. ເປັນຕົວແຕ່ເປັນ ບໍ່ເຫັນແຕ່ບໍ່ຈັນດອກພີ່ນ້ອງ ສ່ວນມາກກໍໄດ້. ເຫັນຢູ່ ບໍ່ໄດ້ ຊື້ໄປມັນກໍບໍ່ໄດ້. ອັນເປັນຈັ່ງໃດແດ່ ຖາມກ່ອນບາດນີ້ ຫຼັງຈາກທີ່ໄດ້ກິນຫືດກິນຢາໄປກໍໄຄແດ່ບໍ່? ໂດຍ ບໍ່ເຈັບ. ບໍ່ເຈັບແລ້ວ. ໂດຍ. ໄຄຢູ່. ຫາວ່າແຕ່ໄປ ກຶກຶ ທີ່ວ່າກິນ ກິນຄູ່ມື້ເນາະ. ໂດຍ. ຕາມທີ່ອ້າຍບອກຫັ້ນບໍ່? ເຈີຢາສະຕີບໍ່ ປ້ອງເຂົ້າໄປຕຸ້ຍລຶ້ງເລີຍບາດນີ້. ດີແລ້ວ ກໍວ່າມັນເຊົາກໍໄດ້ ມັນບໍ່ເຈັບບໍ່ຫຍັງກໍກິນໄປໂລດ ບໍ່ເປັນຫຍັງດອກ. ພີ່ນ້ອງເອີຍເນາະ. ຖືມາບໍ່ໄດ້ມື້ນີ້ ວ່າຊິເອົາສົ່ງມາໃຫ້ ສົ່ງເມຍອ້າຍໃຊ້ຢູ່ບໍ່? ເພິ່ນບໍ່ໄດ້ໃຊ້ ເພິ່ນໃຊ້ບໍ່ໄດ້ລະ. ໃຊ້ ລາງໃສ່ ຖືບໍ່ໄດ້. ຍັງງາມຢູ່ເດ້ ສົ່ງເມຍອ້າຍກໍໂຢ. ໂອ້ຍ ກໍຢາກຫົວນີ້ ໂຢ ໂຢນີ້ ບໍ່ໄດ້ເຮັດຫຍັງດອກ ໂຢ ໂຢ ໂຢ. ຂັດຕະໝາດໃສ່ໄດ້ໜັກເຕີບຢູ່ດອກບາດນີ້ເນາະ. ໃສແມ່ເຈົ້າໄປໃສ ສະໄປນາບໍ່? ໂດຍ. ແລ້ວເຂົ້າໂຮງເຂົ້າໄຮ່ນະ ທັງພໍ່ເຈົ້າເຮັດແລ້ວແຫຼະ? ຍັງບໍ່ແລ້ວເລີຍ. ຍັງ ໄດ້ເລີຍ ຍັງບໍ່ແລ້ວເທື່ອ. ໂດຍ. ຝົນກໍບໍ່ຕົກ ຝົນກໍບໍ່ຕົກ. ໂດຍ. ຄຶ້ມໄປຄຶ້ມມາຊື່ໆເນາະ. ໂດຍ. ຄຶ້ມຍາມໃດກໍບໍ່ລົງຈັກເທື່ອ. ເອົາ ພາກັນກິນເຂົ້າກິນນ້ຳຊັ້ນເດີໝູ່ຄູ່ເດີ. ດຽວໄປ ແມ່ຕູ້ເຈົ້າຢູ່ເຮືອນຢູ່ບໍ່? ໂດຍ ຢູ່ ຢູ່ ຢູ່ເນາະ. ໂດຍ. ພໍດີທັງອ້າຍຊິເອົາຢາຢອດຕາໄປໃຫ້ທັງແມ່ຕູ້ເຈົ້າກ່ອນ. ໂດຍ ຢາຢອດຕາ. ຮະ? ເຂົາຖາມຢູ່ບໍ່? ໂດຍ. ຄືບໍ່ເຫັນມາເທື່ອບໍ່ຕິ? ມາກໍຄືຊັ້ນແຫຼະ ບາງເທື່ອເຂົ້າມາຄ່ຳພັດລືມຊ້ຳ ບາງເທື່ອນັ້ນນະ. ດຽວມື້ນີ້ແຫຼະຊິເອົາເຂົ້າໄປໃຫ້ເນາະ. ໄປຊັ້ນເດີໝູ່ຄູ່ ກິນເຂົ້າກິນນ້ຳຖ້າເດີ. ໂດຍ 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 ດຽວນັ່ງຖ້າເດີ. ໂດຍ ພາພີ່ນ້ອງໄປຫາທັງແມ່ຕູ້ເພິ່ນກ່ອນ. ໂອ້ ນັ່ງຢູ່ເຮືອນພຸ້ນ ຄ້ຽວຄຳໝາກກະຕ້ວຍກະຕ້ວຍຢູ່. ພໍດີລະ ທາງບ່າວຕູນຊິໄດ້ຖາມເບິ່ງທາງພໍ່ຕູ້ແມ່ຕູ້ເພິ່ນນີ້ ວ່າຢູ່ໃນບ້ານນີ້ ເພິ່ນຊິມີຜູ້ຜ່າໄມ້ຜ່າຫຍັງຢູ່ບໍ່ ຫຼືວ່າຈັ່ງໃດເນາະ. ຖ້າວ່າມີໃຫ້ເພິ່ນຫາມາໃຫ້ ແລ້ວກະໃນລາຄົງລາຄາ ແລ້ວກໍລົມກັນຫັ້ນນະພີ່ນ້ອງ ວ່າເສົາໜຶ່ງມັນຕົກເທົ່າໃດ. ວ່າເຫັນເພິ່ນແກ່ມາຢູ່ໜ້າກໍມັນນີ້ນະ ນີ້ໄມ້ຕົວນັ້ນກໍງາມຊ້ຳ ແຕ່ວ່າເປັນຂອງເຮືອນເຂົາເຈົ້າພີ່ນ້ອງ. ຕົວນັ້ນຊິເປັນເຮືອນນ້າບ່າວນ້ອງພອນ ແຕ່ວ່າຄົງຊິບໍ່ໄດ້ຢູ່ແຫຼະເນາະ. ເຮັດຫຍັງຕູ້? ສຳບາຍດີເດີ ສຳບາຍດີ. ເຮັດຫຍັງ ເອົາຫຼານ? ກວຍຫຼານ. ນອນແລ້ວບາດນີ້ ຫຼັບຈ້ອຍ. ໄອ້ ບໍ່ມີຫຍັງໄປປູເພິ່ນຊ້ຳແຫຼະເນາະ. ຈັກໜ້ອຍກໍຫົວຢ່ອນລົງຕົກຮູເປນັ້ນກໍພໍແຮງອີກແລ້ວຕູ້ເອີຍ. ຮະ? ມັນເຄີຍນອນ ມັນເຄີຍນອນ. ຈ້າ ບັດເພິ່ນພິກໄປນະ ມັນຊິບໍ່ຕົກບໍ່? ມັນບໍ່ຕິງ ມັນບໍ່ຕິງ ນອນຫຼັບແຫຼະເນາະ. ໃສ່ປະຕູແປງໄດ້ຊັ້ນ. ເຮັດຫຍັງຕູ້? ເກັບຜັກ ເກັບຜັກໄວ້ລວກກິນບໍ່? ກິນເຂົ້າກັບຫຍັງມື້ນີ້? ໜໍ່ໄມ້ ກິນກັບໜໍ່ໄມ້. ໃຜໄປຫານະ? ພອນ ນ້ອງພອນ. ແມ່ນ ໄດ້ຫຼາຍເຕີບບໍ່? ບໍ່ເລີຍ ພໍໄດ້ກິນເນາະ. ບໍ່ ຫາມື້ເຊົ້ານີ້. ແມ່ນ ໂຕ ຍັງແມ່ນຮ້ອນເນາະມື້ນີ້ເນາະ. ແມ່ນ ເອົ້າ ແທ້ໆ ຝົນຊິຕົກກໍບໍ່ຕົກ ຝົນຊິຕົກກໍບໍ່ຕົກ. ແມ່ນ ຄຶ້ມໄປຄຶ້ມມາເນາະຕູ້ເນາະ. ແມ່ນ ເປັນຈັ່ງໃດຕານັ້ນ ຍັງຂັດຍັງເຄືອງຢູ່ບໍ່? ຂັດໄດ້ ຍ້ອຍມາຢາມາເຊົ້ານີ້ລູກເອີຍ ນັ້ນຂອງລູກເພິ່ນນີ້ເອີຍ ວ່າຊິຊື້ຢາມາ. ຂອງເຮົານີ້ບໍ່? ແມ່ນ ຖ້າຢູ່ວ່າຕິ. ຂໍໂທດຂໍອະໄພຫຼາຍໆ ຕູ້ເອີຍ ເຮົາເຂົ້າມາພັດຊ່ວງຄ່ຳໆ ພັດຟ້າວມາແດ່ ພັດລືມແຕ່ລະມື້ຫັ້ນນະ. ມື້ນີ້ເຂົ້າມາ ເອົາຂະໜົມມາພໍໄດ້ກິນໄດ້ຫຍ້ຳຕຸ. ເອົາຂະໜົມໃຫ້ກ່ອນຈັກໜ້ອຍ. ເຮົາກໍນີ້ແຫຼະ ເຮົາຊື້ມາໃຫ້ຢູ່ມື້ນີ້ ແຕ່ຢາກໃຫ້ຢອດເບິ່ງຫັ້ນແຫຼະ. ນີ້ ນີ້ແຫຼະ ບ່າວຕູນຊື້ມາໃຫ້ພີ່ນ້ອງ. ເປັນຢາຢອດຕາ ອັນຍາມກ່ອນຊິນອນ ນີ້ແຫຼະ ຢອດ. ເຄີຍຢອດຢູ່ແລ້ວຫວາຕຸ? ເຄີຍຢອດໂຕນີ້ ຫາກວ່າ ມັນເປັນແນວໃດ? ມັນອັນນັ້ນຢູ່ ຫາກວ່າມັນບໍ່ເຊົາ ມັນບໍ່ເຊົາ. ແມ່ນ ຫາກວ່າພໍທຸເລົາ ແຕ່ມັນກໍພໍທຸເລົາເນາະ. ແມ່ນ ມັນຊິບໍ່ເຈັບແຮງປານໃດເນາະ. ບໍ່ ນີ້ແຫຼະ ເຮົາກໍບອກເພິ່ນວ່າ ບອກທາງຮ້ານຢາເພິ່ນວ່າ ຢາຢອດຕາ ເພິ່ນກໍເລີຍເອົາມາໃຫ້ເຮົາ. ແມ່ນ ເອົາຕູ້ ເຮົາຊື້ມາໃຫ້ເດ້. ເອີຍ ໃຫ້ມັນໃຫ້ ໂດຍ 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 ນັ້ນແຫຼະ ເອົາລອງຢອດເບິ່ງເດີ ຍາມຢອດຄູ່ມື້ຄູ່ມື້ຫັ້ນແຫຼະ. ແມ່ນ ຄຳວ່າມັນເຈັບມັນຂັດກໍໄດ້ ມັນຂັດແຈໂຕນີ້ຫັ້ນເລີຍບໍ່ເຫັນ. ພີ່ນ້ອງເພິ່ນກໍວ່າຕາແມ່ຕູ້ນະ ຢ້ານເປັນອັນຫຍັງເພິ່ນເອີ້ນນະ ພີ່ນ້ອງເອີຍ ມັນອອກຂາວ ໆ ແມ່ນໆ ເນາະ ຢູ່ໃນ ເປັນຕາສອນເນາະ. ແມ່ນ ໃນຈໍຕາດຳເຮົານະ. ນີ້ໆ ມັນບໍ່ມີເລີຍຕາດຳ. ສະນັ້ນເຂົາວ່າຄົນນ້ອຍໃຫ້ມັນຢາກລຸກໝົດຫັ້ນ ບໍ່ເຫັນ. ແຕ່ໃສ່ໄປແຕ່ເບື້ອງນີ້ ແຕ່ຂ້າງນີ້ກໍຍັງບໍ່ເຫັນຄັກປານໃດເນາະ. ບໍ່ຄັກນະ. ຜູ້ຂ້າຂຶ້ນເອົາໝາກໄຜ່ກັນນະ. ຮະ? ຂຶ້ນເອົາໝາກ ໄຜ່ມາແຕ່ໃສຕຸ? ໄປວານນີ້ ໄປ. ມັນມີຫຼາຍຢູ່ບໍ່ຊັ້ນ? ມັນມີບໍ່ຫຼາຍກໍເອົາໄວ້ກິນເຈົ້າຫັ້ນແຫຼະຕູ້ເອີຍ. ຂຶ້ນໄປເອົາໝາກໄຜ່ມາໃຫ້ວ່າຊັ້ນເນາະ. ຕູ້ ບາດແລ້ວເຮົາຊິຖາມແດ່ເດີ ບາດແລ້ວເດີ. ຢູ່ໃນບ້ານນີ້ນະ ມານັ່ງນີ້ກໍໄດ້ຕູ້ເອີຍ ດຽວເຮົາຊິຖາມ. ພໍໄດ້ເອົາຫຼານລາວກໍນັ່ງນີ້ກໍໄດ້. ມຸມກ້ອງເຮົາບໍ່ເຫັນ ນັ່ງນີ້ຕູ້. ນັ່ງແຈນີ້ກໍໄດ້. ໂອເຄ ໂດຍ ເອົາ ສະບາຍດີເດີຕູ້ເດີ. ສະບາຍດີ. ອັນພໍດີເຮົາຢາກຖາມວ່າ ຢູ່ໃນບ້ານນີ້ເພິ່ນຕັດເສົາມາຂາຍຢູ່ບໍ່? ຢູ່ໃນບ້ານນີ້ພໍມີຢູ່ບໍ່? ຕັດຫຍັງ? ອັນເສົາເຮືອນນີ້ແໝ. ແຖວເຮືອນ. ແມ່ນ ເພິ່ນຫາມາຂາຍຢູ່ບໍ່? ບໍ່. ແລ້ວເຮົາຊິເຮັດຈັ່ງໃດ ສົມມຸດວ່າເຮົາຢາກໄດ້ເສົານຳເພິ່ນນີ້ ເຮົາຕ້ອງສັ່ງນຳໃຜ? ພໍຮູ້ຢູ່ບໍ່? ບໍ່ຮູ້ແລ້ວ ບໍ່ເຄີຍເຫັນເຂົາມາຂາຍ. ແບບວ່າ ຜູ້ເພິ່ນຮັບຈ້າງຜ່າໄມ້ຜ່າຫຍັງຢູ່ນີ້ ເຮົາຫາຄົນຢູ່ໃນບ້ານນີ້ ໃຫ້ເພິ່ນຫາມາໃຫ້ໄດ້ຢູ່ບໍ່? ຢ້ານບໍ່ໄດ້ ບໍ່ມີໄມ້. ບໍ່ມີໄມ້. ບໍ່ມີໄມ້ຫຍັງ ໄມ້ມີແຕ່ຢູ່ພູ. ແລ້ວບັດນີ້ເຮົາຊິສັ່ງແນວໃດບັດນີ້? ພໍດີວ່າທາງເຮົາຊິສັ່ງມາເພີ່ມໃຫ້ທາງຫຼານເຈົ້ານີ້ສາມເສົາ ສາມຕົ້ນ. ເຈົ້າພໍຮູ້ຈັກຄົນຢູ່ບໍ່ ໃຫ້ເພິ່ນຫາມາໃຫ້? ຄິດເບິ່ງດູ ຢູ່ໃນບ້ານນີ້. ພໍ່ນີ້ຍອມແລ້ວ ບໍ່ຈັກຊ້ຳ. ບໍ່ຈັກຊ້ຳ. ເຮັດຈັ່ງໃດຊັ້ນບາດນີ້? ຍອມແລ້ວພໍ່. ແບບທາງອື່ນເດ້ຊະ ແບບໝູ່ຄູ່ ຫຼືວ່າແບບລູກຫຼານທີ່ເພິ່ນເຄີຍຫານັ້ນ ອັນນັ້ນຢູ່ບໍ່? ໂດຍ ຕູ້ ຂອບໃຈຫຼາຍໆ. ຈັ່ງແລ້ວ ອັນລູກສາວນີ້ຮູ້ຈັກວ່າລູກເຂີຍ ທັງລູກຄອກລູກເຂີຍເຂົາ ອັນບໍ່ຈັກກະມ່ວນ. ຢ່າງວ່າລູກເຂີຍເຂົາມີໄມ້ມີຕອກ. ບໍ່? ໂອ້ ພໍດີວ່າຢາກເຊົ່າ ອັນ ເວົ້າຜິດແລ້ວບໍ່ຕູນກໍໄດ້ ເຮົາຢາກເພີ່ມເສົາອີກສາມຕົ້ນຫັ້ນນະ ໃຫ້ເປັນ 12. ແມ່ນ. ເຮົາກໍເລີຍວ່າເຮົາຊິສັ່ງຢູ່ໃສຫັ້ນນະ ກໍເລີຍຖາມທັງພໍ່ຕູ້ກັບແມ່ຕູ້ນີ້ແຫຼະ. ອັນບອກແມ່ລາວເອງ ແມ່ລາວອັນມີລູກເຂີຍຢູ່ບ້ານນາບໍ່ພຸ້ນ. ບໍ່? ເທື່ອເຂົາເຮັດໃຫ້ກໍມີ ເທື່ອເຂົາມີໄມ້ມີຕອກກໍມີ. ເສົານີ້ກໍມາແຕ່ພຸ້ນໝົດ. ເສົາເຮືອນຫັ້ນນະ? ເຈົ້າ. ຕ້ອງຖາມແມ່ນາງພອນບໍ່? ແມ່ນ. ແມ່ນ້ອງພອນນີ້ບໍ່? ເຈົ້າ. ລາວໜ້າຊິຮູ້ເນາະ. ຮູ້. ລູກເຂີຍລາວຢູ່ບ້ານນາບໍ່ຊິບໍ່? ຢູ່ບ້ານນາບໍ່. ນາບໍ່ເໜືອພຸ້ນນະ ນາບໍ່ໃຕ້ພຸ້ນນະ. ນາບໍ່ເໜືອບໍ່ມີຫຍັງ ເຂົາຈັບເອົາໄປແລ້ວ ບໍ່ເປັນເຮັດຫຍັງ. ໂດຍ. ຍັງແຕ່ບ້ານນາບໍ່ໃຕ້ຫັ້ນ. ເສົາເຮືອນນີ້ກໍມາແຕ່ບ້ານນາບໍ່ໃຕ້ຫັ້ນ. ເສົາເກົ້າຕົ້ນຢູ່ໃນເຮືອນນະ? ເຈົ້າ. ເອົາ ດຽວທາງບໍ່ຕູນຊິລອງຖາມ. ພໍ່ນີ້ບໍ່ຮູ້ແລ້ວ ຍອມແລ້ວພໍ່ນີ້. ຢ້ານວ່າພໍ່ຕູ້ຜ່ານນ້ຳຮ້ອນນ້ຳໜາວມາແລ້ວ ອາບນ້ຳຮ້ອນອາບນ້ຳໜາວມາ ຢ້ານວ່າ ອັນພໍຮູ້ຈັກແດ່ຫັ້ນນະ ກໍເລີຍຖາມເບິ່ງ. ບໍ່ຮູ້ບໍ່ເຫັນ ນັ້ນເຂົາມາຂາຍມານັ້ນ. ຢ້ານວ່າຮູ້ຈັກແລ້ວກໍວ່າຢາກໃຫ້ທາງພໍ່ຕູ້ນີ້ສັ່ງ. ໃນບ້ານນີ້ບໍ່ມີຫຍັງ. ສັ່ງໃຫ້ເພິ່ນເອົາມາໃຫ້ແດ່ ເສົາເທົ່າໃດ ແລ້ວກໍຄຸຍກັນຫັ້ນນະ. ເຈົ້າ. ຄຸຍກັນກໍມັນນີ້ນະ. ຫາໃສເດ້ຊັ້ນບັດນີ້ເນາະ. ເອົາ ບໍ່ຊັ້ນດຽວເຮົາຊິໄປຖາມເບິ່ງແມ່ນາງພອນກ່ອນເດີ. ເຈົ້າ. ໄປຖາມເບິ່ງແມ່ນ້ອງພອນເພິ່ນກ່ອນເດີ. ຄັນວ່າຊັ້ນກໍໄດ້ ດຽວໃຫ້ເພິ່ນໂອ້ລົມເບິ່ງຫັ້ນນະ ວ່າແນວໃດເນາະຕູ້ເນາະ. ເຈົ້າ. ໂດຍ ຂອບໃຈຫຼາຍໆເນາະ. ຂໍຂອບໃຈລູກທີ່ຊື້ຢາໃຫ້. ໂດຍ. ມີແຮງເລີຍ ໃຫ້ໝັ້ນສະເໝີແມ່ແກ່ນແມ່ນອນ ດັ່ງເຮັດກ່ອນ ຕັ້ງຂຶ້ນຈະລອນ ດັ່ງປະຕັດປະນົມລູກເອີຍ ໃຫ້ມີຄຳປົມຄຳແວກາບແມ່ລູກຕັ້ງຂຶ້ນ ນັບແຕ່ວັນນີ້ໄປວັນໜ້າ ໃຫ້ມີໂຊກມີໄຊເດີລູກເອີຍ. ສາທຸເນາະ. ລອງເບິ່ງຕູ້ເອີຍ ມັນນີ້ແຫຼະ ເຮົາກໍບອກເພິ່ນວ່າເປັນຢາຢອດຕາ ວ່າເພິ່ນເຈັບຕາ ຄັດຕາ ນ້ຳຕາໄຫຼຢູ່ ວ່າເຮົາກໍບອກເພິ່ນຈັ່ງຊີ້ແຫຼະ. ທາງຮ້ານຂາຍຢາເພິ່ນກໍເລີຍຈັດມາໃຫ້ເຮົານີ້ແຫຼະ ເປັນຢາຢອດຕາ ຢອດກ່ອນຊິນອນນັ້ນແຫຼະ. ກໍວ່າມັນ ອຸກ ມັນບໍ່ອອກກະໂຕຂາວ ມັນມົວ. ມັນເປັນຕາຕິດຕໍ່ເປັນເນື້ອງອກນັ້ນນະ ປະຈັກເນາະ. ບໍ່ຢາກ ເພາະວ່າໄປໃຫ້ໄປໂຜດ ໂອ້ຍ ບໍ່ຢາກໂຜດ ຢາກບອດເລີຍລະ. ແຕ່ກໍເນາະ ໃຊ້ເງິນແດ່ເອົາ ຕື່ນນັ້ນນະ ຕີງົວຢູ່ ຫຼານເຈົ້ານັ້ນ ຫຼານ ປຸ້ນ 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 ຊິຕື່ນນັ້ນນະ. ເປັນທີ່ເປັນປະຈຳອັນນີ້ກໍທີ່ມາແທນນີ້ກໍຈະ ອັນທາງອັນລູກຊາຍເຈົ້າໄປອອກໄປນອນນາແລ້ວບໍ່? ຍັງ ຍັງຢູ່. ເພິ່ນໄປໃສຊະ? ໄປເສຍຫຍ້າ ໄປເສຍຫຍ້າ. ໄປເສຍຫຍ້າປູກເຂົ້າບໍ່? ໂດຍ ຝົນບໍ່ຕົກເນາະ. ແມ່ນ. ຜູ້ຂ້າກະສັກກະຕາຍໝົດ ມັນຂຶ້ນມາກະຕາຍເບິດແຫຼະ. ແມ່ນ. ມັນກະແລ້ວແລ້ວຊັ້ນເນາະ. ມັນອອກ ຄູ່ກະອອກ ຄູ່ກະບໍ່ອອກ ອອກເປັນບາງຫຼຸມ. ບາງຫຼຸມກະອອກ ບາງຫຼຸມກະບໍ່ອອກເນາະ. ຕ້ອງລໍໃຫ້ຝົນຕົກອີກເທົ່ານັ້ນເດ້ຊະ. ມືດ ມືດ ມືດບໍ່ຕົກ. ເຊົ້ານີ້ກະວ່າຊິຕົກ ບໍ່ຕົກ. ຕົກເປັນບາງເຂດບາງໝ່ອງເດ້. ເວລາເຮົາກັບເມືອກະຄືກັນ. ພຸ້ນ ຕົກຢູ່ແຖວພຸ້ນ ລຸ່ມພະລານລົງໄປພຸ້ນ. ຄ່ອນໆຊິເຂົ້າດົງເຫັນພຸ້ນແຫຼະ. ຊິຕົກແຖວພຸ້ນ ບາງມື້ກະໄດ້ ຄືເຫັນນັ້ນແຫຼະ. ໄປຊັ້ນຕູ້ ຂອບໃຈຫຼາຍໆ ຢູ່ດີມີແຮງເດີ. ຂອບອົກຂອບໃຈຫຼາຍໆເດີ. ລູກກະໃຫ້ຢູ່ ໂດຍ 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 ຄືກັນ ຄືກັນເນາະ. ດຽວມາຢ້ຽມໃໝ່ເດີ. ດຽວເຮົາຊິໄປຖາມເບິ່ງແມ່ນ້ອງພອນກ່ອນ. ເອົາໄປ. ໂດຍ ອັນໝາກໄຟ. ແມ່ນ. ໄຟຫວານ ໄຟຫວານ. ເອົາມາແຕ່ໃສນີ້ຕູ້? ເອົາ ພານາງແຖວໄປຫາເຫັດຫວານນີ້ ແລ້ວກະເພິ່ນວ່າ ພໍນີ້ແລ້ວ ເອົາໄວ້ໃຫ້ອ້າຍລູກເອີຍ ບໍ່ກິນດອກ ກິນ ບໍ່ວ່າ ຫວານເດ້ ຫວານແລ້ວກະຄິດວ່າຫວານແລ້ວ ແບບເອົາໄວ້ໃຫ້ອ້າຍລູກເອີຍ. ບໍ່ ຄຳມັນມີບໍ່ຫຼາຍ ເຮົາກະໄວ້ໃຫ້ທາງເຈົ້ານີ້ແຫຼະກິນ. ບໍ່ ຜູ້ຂ້າກິນແລ້ວ ຜູ້ຂ້າໄວ້ບໍ່ກະບໍ່ ແຕ່ຫວານນີ້ເບັ້ນ ຈົ່ງເອົາໄວ້ໃຫ້ຢູ່ນັ້ນແຫຼະ. ຄິດວ່າ ໂອ້ຍ ລູກມາບໍ່ກະ ນ້ຳໃຈພໍ່ຕູ້ແມ່ຕູ້ເພິ່ນ. ຂອບໃຈຫຼາຍໆເດີຕູ້ເດີ ຢູ່ດີມີແຮງ. ໄປພີ່ນ້ອງເອີຍ ຈົ່ງເອົາໄວ້ໃຫ້. ໂດຍ ຂອບໃຈຫຼາຍ ໆ. ນາງພອນວ່າ ບໍ່ແມ່ນຈະເອົາໄວ້ໃຫ້ໃຜ ເອົາໄວ້ໃຫ້ໃຜກະຢ່າຂ້ອຍ. ຂອບໃຈ ຂອບໃຈ. ນັ້ນແຫຼະ ລອງຢອດເບິ່ງເດີຕູ້ເດີ. ເພື່ອມັນຖືກມັນເຊົາແຫຼະເນາະ ຊ່ອຍໄປນີ້ແຫຼະ. ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ທາງບ່າວຕູນກະຊິໄດ້ໄປຖາມທາງແມ່ນ້ອງພອນເພິ່ນກ່ອນ ບາດນີ້ຈັກເພິ່ນໄປໃສແດ່ເນາະ. ດຽວພໍ້ລາວກ່ອນ ຊິໄດ້ສັ່ງນຳແມ່ເພິ່ນ. ໄປ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ສຳບາຍດີເດີພີ່ນ້ອງເດີ. ແດດແທ້ໆ ມື້ນີ້ກະໄດ້. ໄປພີ່ນ້ອງ.